ໂອ້ ເປັນຕາຄັກແທ້ບໍ່ ບັ້ງໄຟດອກນີ້ກໍໄດ້ນະ ຖືວ່າຂຶ້ນໄປຢ່າງສວຍງາມ ແຕ່ວ່າເບິ່ງໄຟກໍເປັນຕາຢ້ານໜ້ອຍໜຶ່ງ. ໂດຍຂໍຖືເປັນກຽດຮຽນເຊີນບັນດາແຂກຜູ້ຢູ່ທາງນອກທາງໃນມາຮອດຈອດເຖິງກັນແລ້ວ ກໍຈະເຊີນທຸກສະຖານທີ່ມ່ວນຊື່ນກັນເດີ ພໍ່ແມ່ພີ່ນ້ອງບ້ານເຮົາ ພິເສດສຸດໆ ກັບພໍ່ແມ່ພີ່ນ້ອງຊາວບ້ານດອນບຶງ ບ້ານເຈົ້າພາບ ວັນນີ້ໄດ້ນຳໜ້າພາທາງບັນດາແຂກບ້ານແຂກເມືອງເພິ່ນນະ ໄດ້ມ່ວນໄດ້ຊື່ນກັນເດີ. ອັນນີ້ຈູດໄປແລ້ວເປັນບັ້ງທີສາມ ຊິງາມສ່ຳໃດຕິດຕາມຊົມເບິ່ງນຳກັນເດີພີ່ນ້ອງເດີ. ແຕ່ວ່າກະຕົກລົງມາກໍເປັນຕາຢ້ານຢູ່ເດ້ ໂຄສົກກໍບໍ່ເຄີຍເຫັນຈັກເທື່ອ. ຢູ່ບ້ານໂຄສົກກໍມີແຕ່ບັ້ງໄຟລ້ານ ຈູດແລ້ວກໍຂຶ້ນເມືອ. ອັນນີ້ນີ້ຈູດບໍ່ຂຶ້ນ ແຕ່ວ່າມັນປິວຂຶ້ນໄປ. ເບິ່ງໄປນຳກັນເດີ. ຂໍເປັນກຽດຮຽນເຊີນບັນດາແຂກທຸກໆທ່ານ ຢູ່ທາງນອກທາງໃນ ມາຮອດຈອດເຖິງກັນແລ້ວ ເຊີນທຸກທ່ານທີ່ມ່ວນຊື່ນກັນໂລດ ອາດຈະເປັນທັງສາວໆ ຜູ້ບ່າວກໍດີ ໄວລຸ້ນ ນຳໜ້າພາທາງບັນດາແຂກທຸກໆທ່ານໄດ້ມ່ວນໄດ້ຊື່ນກັນໂລດ. ແລ້ວກໍຈະເປັນທັງການຈັດຕັ້ງທຸກພາກສ່ວນ ຈະເປັນທັງຄະນະບ້ານ ປກສ ຂອງແມ່ຍິງຊາວໜຸ່ມກໍເຊັ່ນດຽວກັນ ເລື່ອງເລື່ອງນະ ໄດ້ມ່ວນໄດ້ຊື່ນກັນ. ອັນນີ້ເປັນບັ້ງທີສີ່ເດີ ບັດນີ້ນະ. ໂອ້ ທັງໃຫຍ່ທັງຍາວໄປບັ້ງນີ້ກໍໄດ້. ເບິ່ງຈູດບັ້ງໄຟມັນນະ ເບິ່ງຈູດບັ້ງໄຟໄດ້ເລີຍກັນ. ກໍຈະໃຫ້ນັກຮ້ອງສາວໄປຮ້ອງເພງແດ່ ກໍຢ້ານບັ້ງໄຟແດ່ ຍັງບໍ່ເຄີຍເຫັນ. ກຳລັງຈູດຢູ່ແຕ່ນີ້ແຫຼະ. ຫຼານນ້ອຍເຮົາຍັບອອກໄປເດີ ຫຼານນ້ອຍເຮົາເດີ. ກຳລັງຂຶ້ນໄປດຽວນີ້ນະ ກຳລັງເຂົ້າໄດ້ເຂົ້າເຂັມ ສະນວນເຂົ້າໄປລຽບຮ້ອຍ. ເບິ່ງວ່າຊິຂຶ້ນສູງສ່ຳໃດ ສ່ຳໂຕເມື່ອກີ້ບໍ່? ບັ້ງເມື່ອກີ້ກໍຂຶ້ນສູງພໍສົມຄວນ ປະມານພຽງປາຍໄມ້ ຂຶ້ນທຸກທີ່ນີ້ ເພາະວ່າປານສາຍລົມ. ຕິດຕາມຊົມໄປນຳກັນ ໂຄສົກກໍຊິພາກຢູ່ເທິງເວທີ ພາກບັ້ງໄຟໄດ້ເລີຍບັດ. ອັນໃຫຍ່ຕ້ອງເຂົ້າຊ້າເນາະ ບໍ່ວ່າແຕ່ອັນໃດ ຄັນໃຫຍ່ໆນີ້ນະ ຄັນລົດໃຫຍ່ກໍໄປຊ້າແດ່ ຄັນລົດນ້ອຍໄປໄວ. ບັ້ງໄຟກໍຄືກັນ ບັ້ງໄຟໃຫຍ່ມັນກໍສະນວນຈະເຂົ້າຊ້າແດ່ ເພາະວ່າມືມັນນ້ອຍ. ດຽວນີ້ກຳລັງຂຶ້ນໄປປະມານ 15 ແມັດ ວ່າຈັ່ງໃດຈະນຳທັນຫຼືບໍ່? ສູງຂຶ້ນໄປ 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 ປະມານພຽງປາຍສິບ ສູງຂຶ້ນໄປອີກ ສູງຂຶ້ນໄປອີກ. ມືກອງນຳ ມືຄ້ອງຍາວ ມືເສັ້ນລ້ຽວ. ອັນໃຫຍ່ ອັນໃຫຍ່ຍັງຊິຂຶ້ນສູງນີ້. ດຽວນີ້ກຳລັງບໍ່ໄດ້ ກຳລັງຍາວກັນເຂົ້າໄປ ຍາວກັນໄປແລ້ວ. ບັ້ງໄຟທັງໃຫຍ່ທັງຍາວ ຂຶ້ນກະສູງ. ທັງໃຫຍ່ທັງຍາວ ບັ້ງເຂົ້າຫຼາມແຮງກິນແຊບ. ອັນນີ້ເປັນບັ້ງໄຟ ມັນກະຂຶ້ນສູງ. ທ່ານປະທານສະແມັກແຊໃຫຍ່ໆ ບໍ່ແມ່ນບັ້ງຫຍັງ ບັ້ງລ້ຽງທັງນັ້ນ. ແຕ່ວ່າບັ້ງເຮົານີ້ໃຫຍ່ໆ ເປັນບັ້ງໄຟ ທັງໄຊຍະກໍເປັນບັ້ງເຂົ້າຫຼາມ ໄປທາງສະແມັກແຊບັ້ງລ້ຽງ. ຫຍັງກໍຢ່າ ຈະໄປເຈີບັ້ງຕົ້ນໄອ້ເສຍລ້ຽງແລ້ວກໍພໍແລ້ວ. ໂອ້.